ມາພີ້ເບິດແລ້ວ ພີ່ນ້ອງ ຂົນມາພີ້ເບິດແລ້ວ ໄມ້ເສັ້ນໄມ້ນີ້. ໂອ້ ພີ້ ໄມ້ເສັ້ນເພິ່ນຂົນມາພີ້ເບິດພີ້. ໂອ້ ພ້ອມມຸງແລ້ວເດ້ ພີ່ນ້ອງເອີຍ ພ້ອມມຸງແລ້ວເດ້ນີ້. ນ້ອງອາມິກເນາະ ນ້ອງມິກ ນ້ອງເຕີນ ເພິ່ນຄືຊິຂັ້ນຫ້ອງປະມານນີ້ໄປ ເພິ່ນ ປະມານນີ້ແຫຼະ ຄິດວ່ານີ້ ຂັ້ນປະມານນີ້ ຜູໄວຄືຫຍັງເນາະ. ຖືວ່າໂຊກດີເຮືອນເພິ່ນ ໄດ້ໃນຊ່ວງຝົນ ກໍຊິໄດ້ຫຼົບຝົນໄດ້ສະບາຍແຫຼະປີນີ້. ສະບາຍດີໃຫ້ພີ່ນ້ອງເບິດສຸຂູສຸຄົນເນາະ. ມື້ນີ້ບ່າວນົງກໍມາພີ້ເດີ ໃຫ້ພີ່ນ້ອງ ຝົນຕົກ ຝົນຕົກ 2-3 ວັນແລ້ວ ຕັ້ງແຕ່ຊ່າງເພິ່ນຂຶ້ນໂຄງຫຼັງຄາບ້ານ ກໍຕົກ ມື້ນີ້ກໍຍັງຕົກໄປພີ່ນ້ອງ. ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີ ໃສ່ຊຸດກັນໜາວ ກັນຝົນ ເພື່ອບໍ່ໃຫ້ຊຸດປຽກໄປພີ່ນ້ອງ. ຕົກຄັກຕົກແນ່ເດ້ ຖືວ່າດີ ເຖິງລະດູການ ຖືກຕ້ອງຕາມລະດູການເຮັດນາ ແຕ່ກໍຍັງຊ້າ ຊາວນາບາງຄົນກໍດຳກ່ອນ. ມື້ນີ້ກໍເລີຍມາຫາເຮືອນຂອງນ້ອງມັງກອນ ນ້ອງມິເນາະ ເອົາມາເບິ່ງຄວາມຄືບໜ້າຂອງຊ່າງເພິ່ນ ວ່າຖືວ່າແລ້ວແລ້ວໄປພີ່ນ້ອງ ຫຼາຍເຕີບ ຫຼາຍຂັ້ນຕອນໄປບັນໄປພີ່ນ້ອງ. ກ່ອນອື່ນກໍມາຫານ້ອງເພິ່ນກ່ອນ ເຫັນວ່າຊ່າງບໍ່ເຫັນມື້ນີ້ ເພິ່ນຄືຊິຢຸດ ຢຸດມາຫຼາຍມື້ແລ້ວບໍ່ຈັກ. ສະບາຍດີ ສະບາຍດີ ໝາກໄມ້ ຂອງຝາກຂອງຕ້ອນ ກິນໄໝຫຳ? ຕົ້ມຫຍັງນີ້? ຕົ້ມອັນນີ້ບໍ່? ໄປພີ່ນ້ອງ ຊ່າງເພິ່ນບໍ່ໄດ້ມາເນາະ. ແມ່ນ ສອງມື້ແລ້ວ ແປັບດຽວກໍຊິແລ້ວເດ້ ເຮືອນເຈົ້ານີ້. ໂອ້ ໄວອີ່ຫຼີພີ່ນ້ອງ. ມາຕັ້ງແຕ່ມື້ບ່າວລາວເພິ່ນມາ ເພິ່ນບໍ່ຊ່າງກະ ແມ່ນ ໂອ້ ຈັກວ່າເພິ່ນນັດກັນບໍ່ຈັກໄປພີ່ນ້ອງ. ຖືວ່າໄວເຕີບນະ ເພາະວ່າຕອນນີ້ກໍໃກ້ຊິມຸງ ຄັນມຸງແລ້ວ ແລ້ວກໍຖືວ່າຈົບ ເຮັດງານສະບາຍເລີຍ ເພິ່ນກໍບໍ່ມຸງ ຫຼືເພິ່ນປະໃຫ້ມັນຕາກຝົນກ່ອນບໍ່ ໃຫ້ມັນຊຸ່ມເຢັນ ໃຫ້ເຮືອນຊຸ່ມເຢັນ. ບໍ່ໄດ້ໄປຮັບຈ້າງດຳນາບໍ່? ບໍ່ ຢ້ານວ່າໄປຮັບຈ້າງດຳນາ ຄືເຫັນເມື່ອກີ້ນີ້ຄົນເຕັມທົ່ງນາຢູ່ ແຖວໆ ອັນເດ້ ແຖວໆ ລົດປີ້ນນະ ລົດໄຖປີ້ນນະ. ນາໃຜນະ? ນາແມ່ບຸນແທນ. ເຂົາກໍຈ້າງບໍ່ນັ້ນບໍ່? ແມ່ນ ມື້ລະແສນຄືເກົ່າ. ວ້າ ມື້ລະແສນ ຖືວ່າມື້ລະ 120 ບາດໄປພີ່ນ້ອງ 120 ບາດ ຫຼື 150 ປະມານນີ້. ຍັງມີຢູ່ເດ້ລາຄາແຖວນີ້ 150 ບາດ. ຢູ່ໄທນີ້ ມື້ລະ 200 300 ເຂົາຍັງຫາຍາກ. ກິນແມ່ ບິກິນໂລດ ບິອອກໄວ້ ບິເປັນປຽງ ເປັນປຽງ. ບໍ່ຈັກບິ ບິອອກເດີ ຈາ ນັ້ນແຫຼະ ຈາອັນເທື່ອລະໜ້ອຍ ຈາລະນ້ຳ. ຈາມໍລະນຳ ມໍລະນຳເດີ ຖິ້ມຕົວນະ ອື່ນກິນໂລດ ມັນຈັ່ງຖ່າຍດີ ກິນງ່າຍຖ່າຍສະດວກມາກອັນນີ້. ພໍ່ແມ່ພີ່ນ້ອງ ຈັກວ່າຊ່າງເພິ່ນໄປດຳນາບໍ່ຈັກເນາະ ສ່ວນຫຼາຍກໍຈັ່ງຊັ້ນເນາະ ໄດ້ຍິນເພິ່ນວ່ານາເພິ່ນຍັງບໍ່ທັນແລ້ວຄັກພຸ້ນນະ ຊ່າງດາວເພິ່ນວ່ານາເພິ່ນກໍຍັງບໍ່ແລ້ວຄັກແນ່ ກໍຢາກໄປດຳໃຫ້ມັນແລ້ວ ກໍດີຄືກັນ ເພິ່ນຕີໂຄງແລ້ວກັບມາກໍຄືຊິແລ້ວຫຼາຍເຕີບ ເພິ່ນໃຫ້ເວລາອາທິດກວ່າໆກໍແລ້ວແຫຼະເພິ່ນວ່າ ເພາະວ່າເຄື່ອງມື ເຄື່ອງເຮືອນເພິ່ນມັນຄົບແລ້ວໄປພີ່ນ້ອງ. ພໍ່ຢ່າໄປໃສຫຳ? ນອນ ນອນຢູ່ເຮືອນບໍ? ແມ່ນ. ເອີ ແຕ່ວ່າມື້ນີ້ຝົນຕົກຄັກ ຄືນນີ້ກໍຕົກແຮງບໍ່ຝົນທາງນີ້? ທຳມະດາ. ໂອ້ ຕົກທຳມະດາ ນຶກວ່າຕົກແຮງ. ເອີ ກິນເຂົ້າກິນນ້ຳແລ້ວ? ກິນແລ້ວ. ເອີ ໄປພີ່ນ້ອງເອີຍ ດຽວໄປເບິ່ງເຮືອນເຂົາເດີຊັ້ນເດີ. ເອີ ໄປເບິ່ງບັນຍາກາດແປັບດຽວ ຊ່າງເພິ່ນຈວດຈາດ ລວດເລັວທັນໃຈ ວ່ອງໄວ. ເພິ່ນຂົນໄມ້ມາພີ້ເບິດແລ້ວ ພີ່ນ້ອງ ຂົນມາພີ້ເບິດແລ້ວ ໄມ້ເສັ້ນໄມ້ນີ້. ໂອ້ ພີ້ ໄມ້ເສັ້ນເພິ່ນຂົນມາພີ້ເບິດພີ້. ໂອ້ ພ້ອມມຸງແລ້ວເດ້ ພີ່ນ້ອງເອີຍ ພ້ອມມຸງແລ້ວເດ້ນີ້. ມຸງນີ້ກໍຖືວ່າແລ້ວໄວເນາະ ເພິ່ນກໍເຄີຍເຮັດແດ່ ພີ່ນ້ອງ ມັນກໍເລີຍໄວ. ເພິ່ນໃຊ້ເວລາເຮັດຕົວນີ້ສອງມື້ ມື້ດຽວບໍ່? ຄິດວ່າໜ້າຈະມື້ດຽວ ເພາະວ່າມື້ນັ້ນມີແຕ່ຍົກ ຊ່ວງເຊົ້າກໍຍົກໂຄງມັນຂຶ້ນ ຍົກໂຄງຂຶ້ນ ຕອນບ່າຍກໍເຫັນຕອກພວກນີ້ ເອົາແລ້ວແຫຼະ ເຫັນບ່າວລາວເພິ່ນເອົາລົງ ອ້າຍລາວເພິ່ນເອົາລົງວ່າຊິແລ້ວແຫຼະ. ຍັງກໍເອົາແປ້ນມາໃສ່ແຫຼະ ແປ້ນນີ້ກະ ໂອ້ ເພິ່ນເອົາແປ້ນມາວາງຕິນະ. ໂອ້ ຕົວນັ້ນຕອກແລ້ວພີ່ນ້ອງ. ເພິ່ນໃຫ້ກະນີ້ ເພິ່ນໃຫ້ຕາກລົມຕາກຝົນກ່ອນ ຕາກຝົນຕາກແດດ ຄັນມັນປຽກແລ້ວກໍ ຫ້ວຍ ກະຖ້າມັນແດດມາແຫຼະ ຈັ່ງຊິອັນນີ້ໄດ້ເນາະ ເພື່ອໃຫ້ໄມ້ມັນແຫ້ງ. ກໍແມ່ນຢູ່ ຖ້າໄມ້ມັນແຫ້ງມັນກໍມຸງບໍ່ໄດ້ແຫຼະພີ່ນ້ອງ ຖ້າໄມ້ມັນປຽກ ຖ້າໄມ້ມັນປຽກມັນກໍມຸງຍາກ. ຕ້ອງໃຫ້ໄມ້ມັນແຫ້ງອີກບາດນີ້ ເພິ່ນຄິດວ່າໜ້າຈະຊິມາເຮັດອີກເທື່ອໜຶ່ງເນາະ ເພາະວ່າຖ້າໄມ້ມັນປຽກ ມຸງໄປມັນກະ ໄມ້ມັນຊິຊື້ນ ໄມ້ມັນຊື້ນ ມັນກະບໍ່ດີຕໍ່ໄມ້. ເຮືອນສະໄຕເຮືອນຂອງນ້ອງມິ ນ້ອງມິກ ນ້ອງອາມິກເນາະ ນ້ອງມິກ ນ້ອງເຕີນ ເພິ່ນຄືຊິຂັ້ນຫ້ອງປະມານນີ້ໄປເພິ່ນເນາະ ປະມານນີ້ແຫຼະ ຄິດວ່ານີ້ ຂັ້ນປະມານນີ້ ປະມານນີ້ ຂານັ້ນອອກເປັນເກີຍ ເກີຍໜ້າບ້ານ ນັ່ງສະບາຍ ສະແດງວ່າສອງຊັ້ນເລີຍພີ່ນ້ອງ. ເອີ ເກີຍໜ້າບ້ານ ຖ້າເພິ່ນເອົາໄມ້ຕົວນີ້ໃສ່ອີກ ໝ່ອງຫັ້ນກະພຽງກັນເລີຍເນາະ. ແຕ່ວ່າມັນກະໃສ່ບໍ່ໄດ້ແຫຼະ ກໍຕ້ອງໃສ່ລາຍນີ້ຢ່າງດຽວ. ໄປພີ່ນ້ອງ ຄັກໆໆໆ ແຕ່ວ່າໃຫຍ່ຢູ່ເດ້ພີ່ນ້ອງ 4 ຄູນ 4 ນີ້ກໍຖືວ່າໃຫຍ່ 4 ຄູນ 5 ນີ້ກໍໃຫຍ່ຄືກັນອີກ 4 ຄູນ 5 ນີ້ກໍງາມ ຄູນ 5 ກໍອອກໄປທາງພຸ້ນນີ້ແຮງກວ້າງ ມັນຊິຍາວໄປທາງພຸ້ນ 4 ຄູນ 5. ເອີ ອ່ະ ແມ່ພີ່ນ້ອງ ຄັກໆ ລວດເລັວທັນໃຈ ວ່ອງໄວ ແຕ່ວ່າຖ້າແຕ່ອັນນັ້ນແຫຼະພີ່ນ້ອງ ຖ້າແຕ່ຝົນຕົກ ຝົນເຊົາ ແດດອອກຄັກໆ ຊ່າງເພິ່ນກໍຊິມາເຮັດອີກເທື່ອໜຶ່ງ ຖ້າໄມ້ແຫ້ງພຸ້ນແຫຼະ. ຄັນຊິເຮັດຕອນນີ້ກໍບໍ່ໄດ້ແລ້ວພີ່ນ້ອງ ໄມ້ມັນຍັງປຽກເນາະ ໄມ້ມັນປຽກແລ້ວມັນກະລຳບາກແດ່. ເອົ້າ ໄປພີ່ນ້ອງ ຊິກະ ນີ້ກໍຊິຈົບພຽງເທົ່ານີ້ກ່ອນເດ້ ມາອັບເດດເຮືອນຊານເພິ່ນໄປພີ່ນ້ອງ. ເພິ່ນກໍຄືຊິຢຸດເຮັດຕັ້ງແຕ່ມື້ຂຶ້ນໂຄງພຸ້ນແຫຼະ ເພິ່ນເຮັດໂຄງຕົວນີ້ແລ້ວເພິ່ນກໍຢຸດ ເພິ່ນກໍລົງໄຮ່ລົງນາ. ເຮັດເຮືອນຍາມນີ້ກໍເປັນຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງ. ພຸ້ນ ຄັນເຮັດອີກເດືອນພຶດສະຈິກາ ແມ່ນບໍ່? ເດືອນອັນນັ້ນ ເດືອນ 11 ນະ ພໍ່ແມ່ພີ່ນ້ອງ. ຄັນເຮັດເດືອນ 11 12 ໄຄແນ່ ເພາະວ່າມັນບໍ່ມີຝົນ. ຊ່ວງນັ້ນກະບາງຄົນກະຕຽມທີ່ຈະກ່ຽວເຂົ້າ ແຕ່ວ່າບາງຄົນກະເພື່ອເຂົ້າຊິສຸກນະ ພໍ່ແມ່ພີ່ນ້ອງ. ເດືອນ 11 12 ນີ້ກະບາງຄົນກະຍັງບໍ່ທັນກ່ຽວ ແຕ່ມັນກະຍັງດີກວ່າ ມັນຍັງມີແດດຢູ່ຊ່ວງນີ້. ຊ່ວງນີ້ມັນກະຝົນຕົກ ມັນກະຕົກຊ່ວງອາທິດໜຶ່ງນີ້ແຫຼະ ພໍ່ແມ່ພີ່ນ້ອງ. ເຫັນພາຍຸເພິ່ນວ່າຊ່ວງອາທິດ ຊ່ວງປະມານນີ້ແຫຼະ ໜຶ່ງອາທິດ ເບິດຈາກໜຶ່ງອາທິດກະບໍ່ຮູ້ວ່າມັນຊິຕົກອີກດົນບໍ່. ຕົກກະຊິໜ້ອຍນະ ພໍ່ແມ່ພີ່ນ້ອງ. ມັນບໍ່ຄືຕອນນີ້ ຕອນນີ້ມັນຕົກນຳໆເລີຍ ມື້ຕໍ່ມື້ ທັງວັນທັງຄືນນະ ພໍ່ແມ່ພີ່ນ້ອງ. ໂອ້ ນີ້ແປ້ນເພິ່ນກະຊິຍັງຢູ່ເດ້ ແປ້ນເພິ່ນ ພໍ່ແມ່ພີ່ນ້ອງ ແປ້ນແລ້ວກະໄມ້ຕົງຍັງຢູ່. ແປ້ນເພິ່ນທັງແອ້ມທັງຕົວປູກໍຄົບແລ້ວ ຕົວນີ້ຄືຊິເຫຼືອແຕ່ແອ້ມເນາະ ແອ້ມໄດ້ຕົວນີ້. ໜ້າຕ່າງເພິ່ນນີ້ເຫັນສອງບານ ສອງບານໃນໜ້າຕ່າງເພິ່ນ ຄືຊິໃສ່ຢ່າງລະຂ້າງ. ໂອ້ ສອງບານ ສອງວົງກົບ ຢ່າງລະຂ້າງ ພໍ່ແມ່ພີ່ນ້ອງ ຂ້າງຄູ່ເລີຍ. ໜ້າຕ່າງເພິ່ນຄູ່ ເທິງຫົວເພິ່ນບໍ່ໄດ້ເຮັດໜ້າຕ່າງດອກເນາະ. ປະຕູໜຶ່ງບານ. ໂອເຄ ພໍ່ແມ່ພີ່ນ້ອງ ເອົ້າ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນ ເບິດສູ່ຄູ່ສູ່ຄົນ. ເຮືອນເກົ່າເພິ່ນກໍເລີ່ມອັນນີ້ແລ້ວນີ້ ເລີ່ມດອກແລ້ວ ພີ່ນ້ອງ. ຜ້າບັດເພິ່ນກໍເລີ່ມຜຸແລ້ວ ເພາະວ່າຫຍັງ ຝົນແບບນີ້ມັນຜຸໄວຄືຫຍັງເນາະ. ຖືວ່າໂຊກດີເຮືອນເພິ່ນໄດ້ໃນຊ່ວງຝົນ ກໍຊິໄດ້ຫຼົບຝົນໄດ້ສະບາຍແຫຼະປີນີ້. ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນທ່ານເຈົ້າພາບນັ້ນແຫຼະ ພີ່ນ້ອງ ທີ່ເຮັດໃຫ້ເຮືອນເພິ່ນມີ ທີ່ເຮັດໃຫ້ເພິ່ນມີເຮືອນຢູ່ວ່າຊັ້ນເນາະ. ເອົາ ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນຫຼາຍໆເດີ.